ສະບາຍດີຍາມແລງເດີພີ່ນ້ອງ, ແດດກໍຍັງສ່ອງຢູ່. ຕອນນີ້ກໍປະມານ 6 ໂມງປາຍແລ້ວເນາະ. ມາຍ່າງຫຼິ້ນດອງເລັກແມ່ລິດພີ່ນ້ອງ, ມາຍ່າງຫຼິ້ນບ່ອນນັ້ນເລັກແມ່ລິດ. ອັນນີ້ມັນຊິໃກ້ແບບບ່ອນເຮືອເນາະພີ່ນ້ອງ, ບ່ອນໂບດ. ຄົນຫຼາຍໆໄດ໋ຢູ່ທາງນັ້ນ. ດຽວໄປຖ່າຍເບິ່ງແຖວນັ້ນ ເພາະວ່າມື້ນີ້ລູກຊາຍເພິ່ນມາເຕັ້ນກັບໝູ່ ເພາະເພິ່ນໃກ້ຊິຈົບຈູເນຍໄຮແລ້ວເນາະ, ແລ້ວໝູ່ເພິ່ນເຮັດແບບເມມໂມຣີຫັ້ນນະ, ເຂົາເຈົ້າພາກັນເຮັດເມມໂມຣີ ກໍເລີຍມາສົ່ງເພິ່ນ ແລ້ວກໍເລີຍມາຖ່າຍເອົາຄລິບໜ້ອຍໜຶ່ງພີ່ນ້ອງເອີຍ. ກໍຊິແມ່ນຢູ່ເທິງ ບໍ່ໄດ້ຂຶ້ນໄປນຳເຂົາ. ມັນມີສ່ວນຫຼາຍມີແຕ່ເດັກນ້ອຍເນາະ ເຂົາເຈົ້າມ່ວນກັນຢູ່ເທິງພຸ້ນ ພາໜອງນ້ຳເອົາຢູ່ພຸ້ນ. ແຖວນີ້ຄົນມາຫຼິ້ນຫຼາຍນີ້ ແລ່ນຫຼາຍ. ກໍມາອອກກຳລັງກາຍຍາມແລງພີ່ນ້ອງ. ນັ່ງຊົມນ້ຳ. ໂອ້ ນ້ຳໃສດີຂະໜາດພີ່ນ້ອງ. ນ້ຳແບບໃສໆເລີຍ. ນົກກໍບິນຢູ່. ເຮືອນາງຢູ່ຝັ່ງເບື້ອງນັ້ນພຸ້ນ ຂີ່ລົດໄປພຸ້ນອີກເນາະ. ນາງຈະຂີ່ອ້ອມຕາມນີ້ແຫຼະມາ ແລ້ວກໍມາຈອດ. ຈະມີພາກຄິງຢູ່ເທິງ. ໜອງນີ້ກວ້າງເດ້ນີ້, ຄັນຍ່າງອ້ອມນີ້ກໍເມື່ອຍເຕີບຢູ່ເດ້ນີ້ພີ່ນ້ອງ. ພາກັນຖ່າຍຮູບ ນຸ່ງເຄື່ອງຈົບໂຮງຮຽນນີ້. ຍ່າງໄປເບິ່ງແຖວນັ້ນ. ມຸມແຖວນີ້ກໍງາມເດ້ພີ່ນ້ອງ, ຖ່າຍເຫັນດີຢູ່ນີ້ ເຫັນເບິດເລີຍ, ງາມໆ ນ້ຳໃສດີ. ບາງຄົນກໍຈູງໝາຍ່າງຫຼິ້ນ ຖ່າຍເອົາເປັດເອົາໄກ່ຢູ່ແຖວນັ້ນພຸ້ນ. ອັນນີ້ກໍແມ່ນຄອກນົກເດ້ນີ້ພີ່ນ້ອງ, ເຮືອນນົກຢູ່. Hey, Luca! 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 I need you to help clean up. Hey, Soren, I need you to leave Luca alone. ຄືບໍ່ເຫັນລະໂຕນົກ, ແຕ່ກີ້ມາມີນົກຫຼາຍໆໄດ໋ຢູ່ເບື້ອງ. ທາງເບື້ອງນີ້ກໍມີເປັນໂຮງຮຽນ. ໂຮງຮຽນເບື້ອງນີ້ນະ, ໂຮງຮຽນເດັກນ້ອຍ. ຕົ້ນໄມ້ແຖວນີ້ງາມໆ. ຍ່າງມາມຸມນີ້ເຂົາກໍຊິເຮັດແບບຊີ້ ຄັກເດ້ນີ້. ຕົ້ນແປກກັບຕົ້ນບັກໃຫຍ່. ຄົນຍ່າງຫຼິ້ນຫຼາຍແຖວນີ້ນະພີ່ນ້ອງ. ເຢັນ ອາກາດກະດີ ບໍລິສຸດ. ຖ່າຍເອົາທຳມະຊາດສຸດ. ນົກກັງແກກະຍ່າງຫຼິ້ນຢູ່. ບ່ອນນີ້ກະຊິມີກ້ອງສ່ອງພ້ອມພີ່ນ້ອງ, ສ່ອງເຫັນເບິດເລີຍ. ລອງສ່ອງເບິ່ງພີ່ນ້ອງ. ເຮືອນກໍຄືວ່າຢູ່ໃກ້ໆເຮົານີ້ແຫຼະ. ເຫັນນົກຢູ່ໃກ້ໆ ເຫັນເບິດເລີຍ. ງາມໃສດີ. ອັນນີ້ກໍກ້ອງ ມີຫຼາຍໜ່ວຍຢູ່ ມີສອງໜ່ວຍ. ອັນນີ້ເຂົາ ຈົ້າກໍຊິມີບ່ອນແນະນຳເນາະ ວ່າມັນມີຫຍັງແດ່. ພາບແຕ່ກີ້ກໍຊິເປັນປະມານນີ້ພີ່ນ້ອງ. ດຽວນີ້ເຂົາເຮັດໃໝ່ໝົດແລ້ວ ງາມລະ. ມຸມແຖວນີ້ກະບ່ອນນັ່ງຫຼິ້ນກະຫຼາຍໆເດ້. ນັ່ງຫຼິ້ນນີ້ກະໄດ້ເດ້. ມັນກະມີບ່ອນເດັກນ້ອຍຫຼິ້ນ playground ນີ້ ເດັກນ້ອຍກະຮູ້ທາງຫຼິ້ນເລີຍ. ເບິ່ງໂຕນົກພຸ້ນນະພີ່ນ້ອງ ຢູ່ເທິງຕົ້ນໄມ້ ງອຍຕະໂປດເຕັດເປດຢູ່ພຸ້ນ. ເບິ່ງນົກໂຕນີ້ພີ່ນ້ອງ ສີຂາວ ເພິ່ນຫາກິນຫອຍເດ້ນີ້ເນາະ. ຕົ້ນໄມ້ນີ້ກະນັ່ງຫຼິ້ນນອນຫຼິ້ນໄດ້ເລີຍນີ້. ແຕ່ກີ້ມາຍ່າງຫຼິ້ນຕະຫຼອດ ຊ່ວງນີ້ບໍ່ຄ່ອຍໄດ້ມາດົນລະ ຄ່ອຍໄດ້ມາຍ່າງຫຼິ້ນຢູ່ໜອງ ດົນເຕີບແລ້ວເດ້ນີ້. ກີ້ມາຕະຫຼອດເລີຍ. ຊ່ວງນີ້ມາວຽກຄ່ຳ ແລ້ວກະເມື່ອຍ ແລ້ວກະບໍ່ຄ່ອຍໄດ້ມາຍ່າງເນາະ. ມັນຫຼາຍ ຍ່າງຫຼິ້ນຍ່າງຫຍັງຢູ່ນີ້ ອອກກຳລັງກາຍ ແລ່ນໄດ້ສະບາຍ. ກ້ອງສ່ອງກໍມີເປັນຈຸດເປັນຈຸດໃຫ້ສ່ອງເບິ່ງນົກພີ່ນ້ອງ. ນົກຢູ່ເທິງຕົ້ນໄມ້ພຸ້ນກໍໄດ້ ກາງເລີຍ ກາງນ້ຳ ເປັນດອນ. ຫ່ານດຳກໍຫຼາຍໆ ນີ້ ລູກນ້ອຍມັນກໍມີເດ້. ອັນນັ້ນຍັງບໍ່ໃຫຍ່ຫຼາຍນີ້ ອັນນີ້ໂຕໃຫຍ່ແລ້ວພຸ້ນ. ອີ່ມລະຕິນີ້ ນັ່ງຕະລໍຕະແລຢູ່ນີ້ ຄ່ຳເລີຍພຸ້ນນະ ຢຽດຂາຢູ່ ຫ່ານກໍໄດ້. ນັ້ນກໍເຂົາເຈົ້າກໍຊຸມກັນພຸ້ນນີ້. ແຖວນີ້ເຫັນເທົາຫຼາຍຂະໜາດ. That's why I'm like, you know what? ຕົ້ນໄມ້ເບື້ອງນີ້ກໍງາມໆເດ້ພີ່ນ້ອງ ເປັນພຸ່ມເປັນພຸ່ມ ນອນຫຼິ້ນກໍໄດ້ ນອນຫຼິ້ນນັ່ງຫຼິ້ນຢູ່ກ້ອງຕົ້ນໄມ້ ງາມອີ່ຫຼີ. ມຸມເບື້ອງນີ້ມັນຊິມີນ້ຳພຸເນາະພີ່ນ້ອງ ດຽວໄປຖ່າຍນ້ຳພຸ. ໜອງນີ້ຊິໃກ້ຫົນທາງ ຫົນທາງຊິອ້ອມເລີຍພີ່ນ້ອງ ອ້ອມໜອງເລີຍເດ້. ຍ່າງໄປເບິ່ງນັ້ນກັນ ທາງລົດ ມີແຕ່ທາງເບິດແຫຼະ ອ້ອມໜອງໂຕນີ້. ຜັກຊີ ຜັກຊີ ຜັກຊີເມການີ້ພີ່ນ້ອງ. ໂຕນີ້ມັນອ່ອນຄືເປັນດຳໆເນາະ. ນ້ຳພຸ ເບື້ອງນີ້ກໍຊິມີນ້ຳພຸພີ່ນ້ອງ. ນ້ຳພຸກໍຊິມີສອງຟາກເລີຍເນາະ ຟາກເບື້ອງນັ້ນກໍມີພຸ້ນໆ ຢູ່ໝ່ອງພຸ້ນ ແຕ່ວ່າມັນຊິບໍ່ເຫັນດອກເນາະ. ສອງສາມ ຕາມທີ່ເຫັນມັນຈະມີສາມຈຸດເນາະ ນ້ຳພຸ. ອັນນີ້ຍ່າງມາຮອດຈຸດນີ້ ນາງກໍເລີຍຖ່າຍຈຸດນີ້ໃຫ້ເບິ່ງ. ມັນ ເຂົາເຈົ້າຍັງບໍ່ເປີດແບບແຮງເທື່ອ ກໍໄດ້ແຕ່ສ່ຳນັ້ນພີ່ນ້ອງ. ມາບໍ່ຖືກຊ່ວງເພິ່ນເປີດເນາະ ເປີດສ່ຳນັ້ນກ່ອນ ບຸບໆຊື່ໆ. ປົກກະຕິມັນຊິແຮງກວ່ານັ້ນ. ໝາຕົວ ດຽວນາງຊິຍ່າງໄປແຄມທາງ ເຂົາເຈົ້າຊິຂາຍເຄື່ອງຂາຍຫຍັງຫຼາຍເນາະ ເປັນຮ້ານອາຫອກອາຫານກໍເຕັມ ຮ້ານໂທລະສັບກໍມີຢູ່ພຸ້ນມຸມນັ້ນ. ອັນນີ້ກໍແມ່ນຮ້ານອາຫານ ຮ້ານຂາຍເຄື່ອງ ຂາຍຂອງກິນ. ເບື້ອງນັ້ນກໍຮ້ານ ຫຼາຍກໍຊິມີຮ້ານຂາຍຂອງກິນລະແຖວນີ້. ບາງຄົນຍ່າງເມື່ອຍແລ້ວເຂົາກໍແວ່ຊື້ຂອງກິນນະພີ່ນ້ອງ ຮ້ານອາຫານເດ້. ສື້ອຜ້າກໍມີ. ລົດເຂົາເຈົ້າກໍຊິຈອດຕາມທາງຊີ້ ວ່າໂມງນີ້ມັນຄ່ຳແລ້ວ ບໍ່ໄດ້ເສຍເງິນເນາະພີ່ນ້ອງ. ອັນນີ້ກໍແມ່ນຕູ້ປ້ອນເງິນ. ຖ້າວ່າຍັງສວຍຢູ່ ຍັງເວັນຢູ່ນີ້ ຈະໄດ້ເສຍເງິນເນາະ. ໂມງຫາຈັກໂມງ ບໍ່ໃຫ້ຈອດໂຕນັ້ນ ມື້ເຂົາຄລີນເນາະໂຕນັ້ນ. ອັນນີ້ແມ່ນຫຼັກປ້ອນເງິນ ປ້ອນເງິນເວລາຈອດລົດ. ພາບນີ້ກະຈົບລົງເທົ່ານີ້ເນາະພີ່ນ້ອງ. ບາຍບາຍເດີ ພໍ້ກັນໃໝ່ໃນຄລິບໜ້າ. ຊິໄດ້ໄປແລ່ນອອກກຳລັງກາຍກ່ອນຈັກບາດໜຶ່ງ. ບາຍ.